ໄດ້ຕິດຕາມຮັບຊົມບົດຟ້ອນມາອີກໜຶ່ງບົດຟ້ອນ ທີ່ທີມສົ່ງເຂົ້າແຂ່ງຂັນມາໃນບົດຟ້ອນທີ່ມີຊື່ວ່າ ສະຫວັນບ້ານນາ ນຳສະແດງໂດຍຕົວແທນຈາກເມືອງຈັນທະບູລີ ເຊິ່ງວ່າບົດຟ້ອນນີ້ເປັນຈັ່ງໃດ ໄປຕິດຕາມຮັບຊົມເລີຍ. ຍາມເມື່ອເຖິງລະດູຂູດເຂົ້າ ແຜງທ້າຍເມສາ ພຶດສະພາມາເຖິງ ເມກມວນຝົນຟ້າ ເຖິງລະດູເດືອນຫ້າ ມິຖຸນາຟ້າຮ້ອງມ່ວນ ມວນພຶກສາຟ້າສັ່ນ ແສງຟ້າເຢັນໄຫວ ຊາວນາຕັ້ງການຫາ ກຽມຄາດຈົກໄຖ ເພື່ອທຳການຜະລິດ ຫວ່ານເມັດພັນແນວກ້າ ໄຖຮຸດນາຄວາຍຕູ້ ພາເດີນລາກແກ່ ມາສັນຊາວຕ່າວປີ້ນ ດິນດົ້ວຝຸ່ນຜົງ ຫວ່ານກ້າລົງທົ່ງພື້ນ ຄືນແຜ່ນດອນນາ ກ້າຍາວຮີດີດອງ ຈຶ່ງຄອຍທອງລົກໄດ້ ເພື່ອຂະຫຍາຍພັນເຂົ້າ ແນວດີດາປູກ ມາປັກດຳໃສ່ທົ່ງຫ້າ ນາກວ້າງຍາດຍາວຫັ້ນແລ້ວ. ສະຫວັນບ້ານນາຂອງເຮົາ ຕື່ນເຊົ້າຫໍ່ເຂົ້າລົງນາ ຄາດໄຖຫວ່ານດຳທົ່ວນາ ສຽງນົກສຽງກາຮ້ອງສົ່ງມາຕາມປ່າດົງ ນົກອຽງຈັກຢູ່ປາຍບົກ ມັນໂສກັນຢູ່ມົງມົງ ຊະນີຮ້ອງສົ່ງກາງດົງ ຊິວມັນລົງລົງປ່າຕາມບຶງ ຂຽວເຫຼືອງເຂົ້າໃນນາ ສຸກໃຈນັກໜາເຂົ້ານາງາມຊື່ນ ລົມພັດລວງເຂົ້າໂອນ ເຂົ້ານາແຈ່ມເບື້ອງເມືອງສະຫວັນ ຫາກແມ່ນມີນວນນ້ອງສາວ ເມື່ອເຊົ້າກ່ຽວເຂົ້າສວຍວັນ ມັກສ້າງຜົນເຂົ້າໃສ່ລານ ສົມຄວນເຂົ້າກັນ ນັ້ນຄືສະຫວັນບ້ານນາ. ໄດ້ ກ້ອຍໃຫຍ່ອອກສຸກ ຊາວນາພາກັນບຸກ ກ່ຽວການເກັບໄວ້ ເຂົ້າສຸກເຫຼືອງເຕັມດ້າວ ລາວເຮົາຟ້າວຂົນຂຶ້ນ ເຂົ້າແມ່ນເຕັມເຕັມຕື້ ຂົນຂຶ້ນໃສ່ເມຍແລ້ວ.